ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກຄົນ ບໍ່ວ່າຝັ່ງໄທຝັ່ງລາວ. ມື້ນີ້ກະໄດ້ມາພົບກັບບ່າວຄຳພົງບ້ານນາ ໃນບັນຍາກາດຍາມເຊົ້າ. ມື້ນີ້ກະຈະພາພີ່ພານ້ອງມາເບິ່ງມາຊົມ. ມື້ນີ້ກະຊິໄປບ່ອນເພິ່ນຂໍບ່າວສາວທຸກຄົນ ຮີດຄອງປະເພນີບ້ານນອກຄອກນາວ່າເຮັດແນວໃດ ຮີດຄອງຊົນເຜົ່າບຣູທຸກຄົນ. ມາເບິ່ງມາຊົມນຳກັນທຸກຄົນ. ຕອນນີ້ບ່າວຄຳພົງກະເພິ່ນກະໄດ້ມາບອກ ກະຊິໄດ້ໄປບ່ອນເພິ່ນຂໍບ່າວສາວ. ມື້ນີ້ກະຈະພາທຸກຄົນມາເບິ່ງວ່າຮີດຄອງປະເພນີເປັນແບບໃດ ຢູ່ບ້ານໄຮ່ບ້ານນາ. ມາເບິ່ງມາຊົມນຳກັນໃນບັນຍາກາດຍາມເຊົ້າມື້ນີ້. ມາ ມາ ມາທຸກຄົນ ມາເບິ່ງມາຊົມນຳກັນ. ມື້ນີ້ກະເພິ່ນໄດ້ມາເຊື້ອມາເຊີນ. ທາງນີ້ກໍຈະເປັນເຮືອນຫຼານສາວຂອງບ່າວຄຳພົງເອງທຸກຄົນ. ມື້ນີ້ຊິໄດ້ສະຫຼະຄວາມໂສດເຂົ້າສູ່ງານແຕ່ງງານທຸກຄົນ. ມື້ນີ້ກໍຊິໄດ້ ເພິ່ນກໍຊິໄດ້ມາຂໍ. ທາງນັ້ນກໍຈະລົດເຂີຍກຳລັງມາທຸກຄົນ ກຳລັງມາ ກຳລັງມາຮອດ. ໂອ້ ອັນນີ້ກໍຈະເປັນໝູ່ບ່າວສາວ ນ້ອງແບມ ນ້ອງແບມ ອັນນີ້ເຈົ້າສາວ ເຈົ້າສາວ ນ້ອງປູ ເຊິ່ງເປັນຫຼານຂອງບ່າວຄຳພົງເອງທຸກຄົນ. ຕອນນີ້ເພິ່ນກະກຳລັງກຽມເຂົ້າການແຕ່ງງານ ການອັນນັ້ນສູ່ຂໍທຸກຄົນ. ມື້ນີ້ຈະໄດ້ມາສູ່ຂໍ. ທາງນີ້ຈະເປັນລົດເຂີຍກຳລັງມາຕອນນີ້. ເພິ່ນກໍມາທາງໄກທຸກຄົນ ຈະເປັນບ້ານຫຍັງເກາະເພິ່ນເວົ້າ ກະມາເບິ່ງລາຍການຕໍ່ໄປທຸກຄົນ. ຍັງບໍ່ຊາບຄັກ ໄດ້ຍິນແຕ່ທາງເພິ່ນເວົ້າວ່າມາແຕ່ບ້ານຕົ້ນໄຮ ຕົ້ນໄຮ ອາດຈະເປັນເມືອງອາດສະພັງທອງກະແມ່ນພີ່ນ້ອງ ກະຍັງບໍ່ທັນຮູ້ລາຍລະອຽດຄັກແນ່. ມາເບິ່ງມາຊົມນຳກັນຂັ້ນຕໍ່ໄປ. ເພື່ອຊິມາຮອດໄກເຕີບເນາະ. ໄປ ໄປ ຂຶ້ນ ຂຶ້ນ ຂຶ້ນ. ໄປທາງລົງ ທາງລົງແລ້ວເຈົ້ານີ້ ທຳມະດາມັນຊິ ກະດຽວເລາະມາທາງພາຍຊຸຍພີ້ ກະພາຍຊຸຍນີ້ແລ້ວ. ບໍ່ໄດ້ເຈົ້າ. ກະງົງ ທາງນັ້ນກະງົງຄືກັນ. ບໍ່ ຄັນລົງຕະລຸງແລ້ວບໍ່ງົງ ລົງຕະລຸງ. ໂອ້ ຮູ້ຈັກບໍ່ທາງຕະລຸງຫະ? ເອົາ ແຕ່ກ່ອນມັນໄປ. ໄປ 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 ຂຶ້ນບາດນີ້. ບາດນີ້ກະເຊີນເພິ່ນຂຶ້ນເຮືອນຂຶ້ນຊານທຸກຄົນ. ນີ້ຈະເປັນໝູ່ບ່າວສາວ ໝູ່ສາວທຸກຄົນ ທາງຜູ້ສາວມື້ນີ້ຈະມາເປັນເພື່ອນ ເປັນເພື່ອນສາວມື້ນີ້ ມາເປັນເພື່ອນສາວມື້ນີ້ຫາ. ງາມບໍ່ພີ່ນ້ອງ ຜູ້ສາວບ້ານຂ້ອຍນີ້? ຂ້ອຍງາມບໍ່? ໃຜວ່າງາມແມ່ນເຂົ້າມາ ກົດໃຈມາ. ຍັງຫຼາຍ ຍັງຫຼາຍ ຍັງບໍ່ທັນມາຢູ່ ຍັງບໍ່ທັນມາ. ຕອນນີ້ເພິ່ນກະກຳລັງກຽມ ຫຼັງຈາກມາກະໄດ້ເມື່ອຍ ທຸກຄົນພັກຜ່ອນຈັກໜ່ອຍ ເພິ່ນກະໄດ້ຍ່າງຂຶ້ນບາດນີ້ ກະຈະມີການສູ່ຂໍບ່າວສາວວ່າເພິ່ນເຮັດແນວໃດ ທຸກຄົນມາເບິ່ງມາຊົມນຳກັນ ຂັ້ນຕໍ່ໄປວ່າເພິ່ນເຮັດແນວໃດ. ທາງນີ້ກະຈະເປັນໝູ່ເຂີຍທຸກຄົນນີ້ ມາເບິ່ງໝູ່ເຂີຍ ຂໍໄດ້ຫຼືບໍ່ໄດ້ກໍຕ້ອງກິນມື້ນີ້ຫັ້ນ ໝູນີ້ ໝູໂຕໜຶ່ງ ໝູກະໂຕລະລ້ານພຸ້ນແຫຼະທຸກຄົນ ຊ່ຳນີ້ກໍດີ ກໍບໍ່ໄດ້ນ້ອຍ. ມາເບິ່ງຫຼານນ້ອຍນີ້ກໍເຝົ້າໝູນີ້ ຢ້ານໝູໄປ ກໍເຝົ້າບໍ່ໄດ້ທຸກຄົນ ເພາະວ່າມື້ນີ້ເປັນມື້ ຖ້າມັນຫຼູດໄປກໍຊິບໍ່ໄດ້ກິນ. ອັນນີ້ຈະເປັນໄກ່ນີ້ ໂອ້ ເພິ່ນກະກຽມຕົ້ມນ້ຳຖ້າເລີຍນີ້ທຸກຄົນ ມາເບິ່ງດູນີ້ ນ້ຳກຳລັງພົດ ກຳລັງຊິຄົວຈັກໜ່ອຍ ມີແຕ່ຂຶ້ນທຳພິທີຢູ່ເຮືອນກ່ອນ. ບາດນີ້ຈະມາເບິ່ງມາຊົມນຳກັນ. ມາແຕ່ບ້ານໃດນີ້ຫະ? ຮະ? ຢູ່ບ້ານໃດເກາະ? ໂອ້ ຄືບໍ່ເຄີຍໄດ້ຍິນເນາະ. ໄປ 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 ຂຶ້ນເຮືອນ ຂຶ້ນເຮືອນ. ບາດນີ້ກໍຈະພາທຸກຄົນຂຶ້ນເທິງເຮືອນ ທຸກຄົນມາເບິ່ງພິທີການ. ໄປເບິ່ງປ້າຍເອົາ ຄູ່ມື້ນີ້ເບິ່ງປ້າຍເອົາ ເບິ່ງປ້າຍເອົາ ຄືຂ້ອຍໄປໃຫ້ເບິ່ງປ້າຍ ປ້າຍບ້ານ. ຕອນນີ້ກະໄດ້ມາຮອດມາເຖິງ ກະມີບັນດາເຖົ້າແກ່ນາຍໂຮມ ໂອ້ ພ້ອມໜ້າພ້ອມຕາມາກມາຍທຸກຄົນ. ຕອນນີ້ກໍດີ ກຳລັງ ຫາກໄປປີແລ້ວນີ້ບໍ່ເຄີຍ. ນັ່ງພັກຜ່ອນ ກໍຊິໄດ້ເຂົ້າພິທີມື້ນີ້ຫາ ມາເບິ່ງມາຊົມກັນຕໍ່ໄປທຸກຄົນ. ອີຫຍັງເນາະ ມາແຕ່ບ້ານໃດເກາະ? ກົກໄຮ ບ້ານກົກໄຮ ແຖວໃດວະ? ພາກອັນນັ້ນບໍ່? ເລີຍດົງເຫັນ ຮະ? ເລີຍດົງເຫັນໄປພຸ້ນແຫຼະ ເລີຍໄປອີກ ໃຕ້ພະລານເນາະ. ເລີຍລຽນໄຊບໍ່? ເຂົາກໍບໍ່ໄດ້ເບິ່ງຄັກ ລຽນໄຊບໍ່? ເລີຍລຽນໄຊບໍ່? ເອີ ກາຍລຽນໄຊໄປ. ເອີ ກໍບໍ່ເຄີຍໄປຈັກເທື່ອ ກໍບໍ່ຈັກ. ເຂົາຂຽນປ້າຍແຕ່ລະບ້ານ ແຕ່ລະບ້ານມີປ້າຍໄປໝົດ. ລຽນໄຊບ້ານອັນນັ້ນ ມັນມີເປັນອັນນັ້ນ ໄລຍະ ໄລຍະ. ເຊີນເບິ່ງດູ ໄປເບິ່ງດູ ເຂົ້າໄປເບິ່ງດູ ເພາະເຈົ້າເຂົ້າໄປເບິ່ງດູ ຄົບຫຼືບໍ່ ຫຼືວ່າແນວໃດ? ເພິ່ນເຂົ້າໄປເບິ່ງກ່ອນ ເພິ່ນເຂົ້າໄປເບິ່ງກ່ອນ. ເອີ ຮີດຄອງແນວໃດ ເພິ່ນເຮັດຢູ່ໃນພຸ້ນນະ ໂຕແຕ່ງຫັ້ນນະ ຈັ່ງ ເອີ ສິນທຳຫັ້ນແຫຼະ. ຕົວນັ້ນວ່າຄັນນັ້ນບໍ່? ຫາດອກໄມ້ດອກຫຍັງມາ ບອກເພິ່ນນັ້ນແຫຼະເນາະ. ເອີ ບອກເພິ່ນຫັ້ນແຫຼະ. ເອີ ໃນຂັນຫັ້ນນະ ເອົາໃນຂັນ ໃສ່ນ້ຳທ່ຽງແລ້ວເນາະ ຈັກໜ້ອຍມັນບໍ່ທ່ຽງແລ້ວນີ້ນະ. ໂອ້ຍ ເອົາຂັນ. ອັນນີ້ກໍຈະເປັນພໍ່ບ່າວ ທັງສາວ ທັງເຈົ້າສາວທຸກຄົນ. ບັດນີ້ກໍໄດ້ ຊິໄດ້ເລີ່ມພິທີສູ່ຂໍບ່າວສາວທຸກຄົນ. ຕອນນີ້ກໍສວຍເຕີບແລ້ວ ປະມານ 9 ໂມງກວ່າແລ້ວ. ທາງນີ້ກໍຈະເປັນໝໍສື່. ມາ ມາຂໍລູກໃພ້ຫຼານນາງນີ້ແຫຼະ ຂໍໜໍ່ກ້ວຍໜໍ່ອ້ອຍນີ້ແຫຼະ ມາສືບຕັ້ງນັ່ງເຮືອນ. ເອີ ມາຂໍຮັ່ງຂໍມີນຳ. ມື້ງາມເນາະ ເອີ ມື້ນີ້ມື້ງາມ ຮອດມື້ຕາມຍາມດີ. ໃຜ ຂໍໃຜ ຂໍໃຜ? ຂໍລູກສາວຫຼານນາງເນາະ ຂໍລູກສາວຫຼານນາງຢູ່ໃນເຮືອນນີ້ແລ້ວ ກໍບໍ່ຈັກຊື່ຈັກສຽງ ໂອ້ຍ ຈັກຊື່ໄດ້ ໄດ້ ຊື່ນຳຄູ. ເອົາ ຂອງແກ່ເນາະ ເພິ່ນມາຂໍຫຼານລູກໄປ ຫຼານໄປຫຼານນາງນີ້ແຫຼະ ເຖົ້າແກ່ແນວຮູ້. ວ່າຈັ່ງໃດ? ບ້ານຂອງເມືອງ ເຖົ້າແກ່ໃຫຍ່. ເອົາເລີຍ ໄປ ເອົາໄປລູກ. ແນວເຂົາບໍ່ໄດ້ ຍອມໄດ້ ເວົ້າໃກ້ເລີຍໄດ້ ທາງໃກ້ໄປໄດ້ ກໍວ່າຊິເຈາະໆແດ່. ໄດ້ ໂຫ ລົງໄດ້ ເອົາປາຕິ ນີ້ເອົາ ໄດ້ ບໍ່ໄດ້ເປັນໃດແລ້ວ ບໍ່ຟື້ນວ່າ ຢ້ານວ່າເຂົາຖາມທາງເຈົ້າພໍ່ເຈົ້າແມ່ສ່ຳໃດສ່ຳໃດ. ເອີ ໝົດແລ້ວ ໂອ້ຍ ເອີ ທາງນັ້ນກໍຢາກຮູ້ແມ່ນບໍ່? ຖາມໝົດແລ້ວ ສາຍກ່ອນແລ້ວ ຖາມແລ້ວເຈົ້າແມ່ ເງິນຈັກລ້ານສອງ ເຖົ້າແກ່ບໍ່ ລ້ານສອງ. ຍັງແລ້ວ ເງິນຍັງ ຂໍບໍ່ໄດ້ກໍຖອຍແລ້ວ. ເງິນເຖົ້າເງິນແກ່ລະລ້ານສອງ ແລ້ວເງິນຍັງກໍ 2 ລ້ານ. ແລ້ວເວົ້າ ໃສ່ໂລດ ສະພາເດ້ ເອີ ເຖົ້າແກ່ຕ່າງຫາກໄປ. ເອົາ ໂທດ ໂທດ ຕົວໜຶ່ງ ກໍເງິນແມ່ນບໍ່? ຍັງບໍ່ທັນໄດ້ເວົ້າເດ້. ເອົາ ມີແລ້ວ ມີແລ້ວ ເງິນໝູກໍອອກມາເລີຍ. ນີ້ແຫຼະ ຢູ່ໃນນີ້ແຫຼະ. ມັນກໍຕ້ອງເປັນໄລຍະຂອງມັນ. ຊື້ຢູ່ພີ້ຕົວະ. ແມ່ນໆ ໃຫ້ທາງໃນດອງໄປຊື້ຢູ່ພີ້. ໝູທາງບ້ານມັນຫາຍາກ ບໍ່ຍັງມີ ລ້ານແກ່ເນາະ ລ້ານສອງ. ງິນເຖົ້າເງິນແກ່ລ້ານສອງ. ເຂົາບໍ່ທັນເວົ້າເນາະ. ໃຫ້ເພິ່ນເວົ້າ ເວົ້າແນ່ ລ້ານສອງ. ເຈົ້າພາບໃດ ໃຫ້ ໂອ້ ເລື່ອງນີ້ ຄະດອງ ເພິ່ນເວົ້າກ່ອນກໍໄດ້. ເງິນໝູກັບເງິນນັ້ນເຖົ້າແກ່ນັ້ນ ເງິນໝູກັບເງິນເຖົ້າແກ່ ລ້ານສອງ ເງິນເຖົ້າແກ່. ແລ້ວຄັນມີ ມີກໍຕອບອັນດຽວ ມີກໍແມ່ນແຫຼະ ນັ້ນແຫຼະ ຈະວ່າ ດີແຫຼະ. ໂອ້ຍ ສູ່ກັນຟັງກັນນີ້ນະ. ຖາມນະ ແລ້ວແຕ່ຄັນວ່າ ແລ້ວແຕ່ທັງນັ້ນນະ ເວົ້າແບບນັ້ນນະ ເວົ້າແບບງ່າຍໆ ນີ້ແຫຼະ. ໃສ່ແລ້ວ ສອງ ຕົວໜຶ່ງ 2 ລ້ານ ໃສ່ແລ້ວຢ່າເອົາຄືນນະດອງ ໂອ້ຍ. ບໍ່ແມ່ນເຂົາບໍ່ເອົາຄືນດອກ. ເອົາໃສ່ເຕັມແລ້ວກໍມາແຕ່ງແລ້ວກໍແລ້ວ. ເພິ່ນກໍໄດ້ມາໃສ່ເງິນເຖົ້າເງິນແກ່ ມື້ນີ້ເງິນໝູກໍລ້ານໜຶ່ງ. ແມ່ 2 ລ້ານ ມັນລະ ເຖົ້າແກ່ລ້ານສອງ ໝູ ເງິນໝູ ເງິນເຖົ້າແກ່ລ້ານສອງ. ເງິນໝູລ້ານໜຶ່ງ ເງິນເຖົ້າແກ່ລ້ານສອງ ເງິນໄຂກໍປາພໍ່ແມ່ 2 ລ້ານ. ເຂົາມາຂໍລູກຂໍຫຼານນີ້ແຫຼະ ມື້ນີ້ນີ້ ໄປສ້າງລູກປູກຂຶ້ນແລ້ວ ກໍເປັນຮີດຄອງສິນທຳ ທຸກຄົນ ສິນທຳ ກໍໄດ້ຂອບໄດ້ແຕ່ງຂັນຫ້າຂັນແປດ ມື້ນີ້ກໍດີ. ກໍແລ້ວແຫຼະບັດນີ້ ອອກບັດນີ້ ອອກໄປພຸ້ນ ອອກນອກ ໄປ ໄປ. 50 ລ້ານ ຄົບ ເຂົ້າດອງ 50 ລ້ານ. 50 ລ້ານ ຄຳບອກວ່າບັດດຽວຈົບ ບັດດຽວ ໂອ້ ດຽວນະ ມີຫຍັງແດ່? ຄຳຫຼາຍປານໃດ? ຄຳວ່າໃດ ຄຳ ເວົ້າແຕ່ຄຳ ເວົ້າໃຫ້ສຸດ ໄວ້ ຕົວໜຶ່ງ ຫັນຕົວໜຶ່ງ ເວົ້າໃຫ້ສຸດ ໃຫ້ເພິ່ນໄປວ່າ 50 ລ້ານ ກັບຄຳບາດໜຶ່ງ ຄວາຍຕົວໜຶ່ງ. ຄວາຍ ຄວາຍກິນຫຼືຄວາຍຄາດອງ? ຄວາຍຄາດອງ ຄວາຍຄາດອງ ຄວາຍກິນນັ້ນແຫຼະ ຄວາຍກິນ ຕາມຮີດນັ້ນແຫຼະ. ຄວາຍກິນມື້ແຕ່ງ ແຕ່ງ ຕົວໜຶ່ງ ຄວາຍ ເອົາງົວປ່ຽນບໍ່ໄດ້ບໍ່? ບໍ່ ບໍ່ໄດ້ ຮີດຄວາຍແບບນັ້ນ ປ່ຽນ ຈະເວົ້າບ້ານນັ້ນ ບໍ່ໄດ້ ສະເພາະ ພວກໄຮ່ບໍ່ໄດ້ມີຄວາຍຈັກໂຕ. ບໍ່ ມາຖາມແຕ່ເສຍໜ້າ. ອັນນີ້ສະເພາະຄຸ້ມນີ້ບໍ່ໄດ້ໃດ ປ່ຽນບໍ່ໄດ້ ເປັນຮີດເປັນຄອງນ້ອຍໆ ນີ້ກໍ ແຕ່ວ່າ ເປັນຄວາຍ ຄວາຍເປັນ ຊ່ຳໃດຊ່ຳໜຶ່ງກໍໄດ້ ເຮົາແຕ່ເປັນຄວາຍບໍ່ ວ່າຊັ້ນ ປ່ຽນກໍບໍ່ໄດ້ອີກ. ເປັນປູ່ຕິຍາພຸ້ນກໍຊ່ຳນັ້ນ ແມ່ນແລ້ວກໍໄດ້ເງິນບໍ່ຍາກ ຄືຢູ່ນີ້ມັນງ່າຍ ກໍຄືຊິບໍ່ແພງປານໃດເນາະ ລະວັງແຮງປານໃດເນາະ. ຄວາຍຫັ້ນບໍ່ມີກໍລັກ ມັນບໍ່ໄດ້ນະ ເຮັດ ຜູ້ທີ່ມັນຈຳເປັນນະ. ດອງກໍຂໍ 60 ລ້ານ. ໃຫ້ຂໍລົງເດ້ ໃຫ້ຂໍຂຶ້ນນີ້ ເພິ່ນກໍລົງ 30 ກໍບໍ່ຈັກເນາະ. ລູກຊາຍຫຼ້າ ແມ່ນ ແລ້ວວ່າຊິສູ້ກໍສູ້ ຄົນບໍ່ມາເຮັດ ມັນວ່າຢາກຂໍເມືອ ຂໍເມືອ ເປັນຫຍັງ? ແລ້ວແຕ່ ແລ້ວແຕ່ ແລ້ວຈະຖາມວ່າ 50 ລ້ານ ກໍຊິບໍ່ຫຼຸດບໍ່ຫຼຸດບໍ່ໄດ້. ພໍແລ້ວ 30 30 ລ້ານ 30 ເອີຍ ເພິ່ນຍົກມືເບິ່ງແນວໃສ່ເພິ່ນ. ຖາມເຈົ້າພາບ ຂໍເປັນລູກເປັນເຕົ້ານຳນີ້ແລ້ວ ຂໍ 30. ຂໍນຳພໍ່ນຳແມ່ ບໍ່ໄດ້ແລ້ວ ໄດ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ເພິ່ນວ່າ 50 ລ້ານ. ເວົ້າກັນແລ້ວແຫຼະວ່າ 50 ລ້ານ. 50 ລ້ານນີ້ 50 ລ້ານເຮົາຂໍຖອດ ຂໍຖອດ ຂໍຖອດ ຖອດເທົ່າໃດ? ເທົ່າໃດ? ເທົ່າໃດ? ເຈົ້າວ່າ ແປວ່າຄ້າງມ້ຽນກັບຖອກຫັ້ນນະ. ເຈົ້າເວົ້າກັນແລ້ວລາຍລະອຽດ ກໍບໍ່ໄດ້ ບໍ່ໄດ້ແລ້ວຄັບ ທຸກຢ່າງ ເວົ້າງ່າຍໆ ທຸກຢ່າງວ່າຫານສອງ ທຸກຢ່າງຫານສອງຄັບ 50 ລ້ານນີ້ກໍຫານສອງຄືກັນ. ຫານສອງ ຟັງໄດ 25 ຄ່າມີ 25 25 ຄຳສອງສະລຶງ. 25 ລ້ານ. ຢູ່ທີ່ຖາມ 3 ລ້ານ ບໍ່ ບໍ່ ໂອ້ ຊ່ຳນັ້ນແຫຼະ 25 ລ້ານ ຄ້າງ 25 ລ້ານ ຄຳ 2 ສະລຶງ ຄ້າງ 2 ສະລຶງ ໃຫ້ເວົ້າວ່າຊີ້ ວາງສອງຄຳສອງປາຍໃຫ້ລາຍລະອຽດຕໍ່ກັນຫັ້ນນະ ບໍ່ແມ່ນຫຍັງດອກ ແຕ່ຄວາມລະອຽດ ຕົວຢ່າງ 50 ລ້ານ ຖອກເທົ່າໃດມື້ແຕ່ງ ແລະມື້ນີ້ເທົ່າໃດທີ່ຖອກຫັ້ນນະ ແລ້ວກໍເບິ່ງຫັ້ນ ຕົວຢ່າງວ່າ ເຂົາຍົກບັນຫາຊື່ໆດອກ ຕົວຢ່າງວ່າ 50 ລ້ານ ມື້ນີ້ຖອກ 25 ລ້ານ ມື້ນີ້ຖອກ 5 ລ້ານ ແລະມື້ແຕ່ງ 20 ລ້ານ ມັນເປັນລັກສະນະນັ້ນນະ ກໍແຕ່ວ່າຄຳນີ້ ຕົວຢ່າງຄຳຄືກັນ ເຂົາວ່າຄຳນີ້ ເຂົາເພິ່ນວ່າ ໄປເບິ່ງເຈົ້າພາບ ຕົວຢ່າງຄຳນີ້ກໍຊິຖອກມື້ນີ້ບໍ່ ຫຼືວ່າມື້ແຕ່ງບໍ່ ຫັ້ນນະ ຄຳນີ້ ຕົວຢ່າງບາດໜຶ່ງຖອກ 2 ສະລຶງຊະ ຍັງ 2 ສະລຶງ ຫານສອງຈົບ ສອງ ໂຕ 2 ສະລຶງນັ້ນເປັນໂຕຄ້າງ ເປັນໂຕຄ້າງ ເວົ້າວ່າຊັ້ນ ມັນມີ 4 ສະລຶງນະ ໂຕ ເວົ້າວ່າຊັ້ນແຫຼະ ຄັນເປັນເຮືອນເປັນຊານແຫຼະ ເພິ່ນກໍບໍ່ໄດ້ຖາມຫຍັງດອກ ມັນກໍແລ້ວ ເວົ້າວ່າຊັ້ນແຫຼະ ມັນເປັນແບບນັ້ນແຫຼະ ແຕກຕ່າງກັນດອກ ແມ່ນ ຄືກັນນັ້ນແຫຼະ ເຮົາເອີຍ ຄືກັນ ສົມມຸດວ່າປະ ແລ້ວມັນກໍ ນັ້ນລະຢ່າວ່າ ນິໄສກໍເວົ້ານັ້ນຄືກັນ ບໍ່ເຂົ້າໃຈ ເວົ້າໃຫ້ຟັງ ໃຫ້ເຂົ້າໃຈກັນ ເປັນເຈົ້າແມ່ ເປັນແມ່ເຈົ້າບ່າວທາງນີ້ທຸກຄົນ 25 ລ້ານ ຄຳ 2 ສະລຶງຢູ່ທີ່ນີ້ ທາງປະຫ່າງຢ່າງປ່າເຖົ້າແລ້ວເຖົ້າເລີຍ ເຂົາເປັນເດືອນເປັນແສນເປັນນັ້ນນະ ກໍຢູ່ກັບເຂົາເລີຍແລ້ວເລີຍ ຈົບເລີຍ ແມ່ນດອກ ແມ່ນ ເຮົາໄປຈີກແລງລູກເຕົ້າແລ້ວກໍມັນ ແມ່ນ ມີບໍ່ມີຂໍກັນຫັ້ນ ແຕ່ລະ ມີບໍ່ມີກໍຂໍກັນຫັ້ນແຫຼະ ໄດ້ເຮົາແຫຼະ ແຕ່ຈະເວົ້າກັນດອງຕໍ່ດອງ ໃນໃຈກໍຢາກໃຫ້ມັນໄດ້ຮອດ 25 ລ້ານ ແມ່ນ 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 ແຕ່ມັນບໍ່ເຖິງແລ້ວກໍ ແມ່ນ ແລ້ວກໍຈະກິນທີ່ກໍຈະເປັນແລ້ວ ຄັນວ່າແບບນັ້ນເນາະ ແມ່ນ ຫາຄວາຍນີ້ບໍ່ທຳມະດານະ ນັກທັງຄວາຍກໍບໍ່ແຮງ ວ່າດອງ ຄວາຍດຽວນີ້ກໍບໍ່ໜັກປານໃດດຽວນີ້ ເພາະວ່າມັນລົງແລ້ວດຽວນີ້ ມັນບໍ່ຄືແຕ່ກີ້ໃດ ໂຕ 13,000 14,000 ນີ້ກໍໃຫຍ່ເຕີບໄດ໋ ແຖວບ້ານນີ້ ຄູ່ມື້ນີ້ ທາງດອງຂຶ້ນໄປຫາມາໄດ້ຄົນມື ແບບດຽວກັບໝູນີ້ແຫຼະ ຢູ່ບ້ານມັນມີໝູໜຶ່ງ ຫາຄວາຍບໍ່ເຫັນຢູ່ ດອກມັນນີ້ ໝູຕົວໜຶ່ງຂີ້ສະຄອກຍັງມີ ຫາກແຕ່ວ່າຮີດມັນຈັກຊິເຮັດໃດມັນບໍ່ໄດ້ກໍມັນ ໃຜກໍຄືກັນໝົດກໍມັນຫັ້ນ ຄັນໂຍ ຄັນໄປປ່ຽນໃດນີ້ກໍຢາກສະບາຍຄືກັນລະ ທາງນີ້ກໍດີ ເວົ້າວ່າຊັ້ນແຫຼະ ເວົ້າກັນມາແລ້ວ ເຈົ້າຊິປັດຄ່າດອງຈົບກັນແລ້ວຮຽບຮ້ອຍ ຈຶ່ງລົມກັນງ່າຍໆວ່າ ຄັນເຮົາລົມໄປມັນກໍຊິຍາວໄປຍາວໄປ ມັນກໍບໍ່ແລ້ວຈັກເທື່ອນະ ຕົກລົງ ຕົກລົງຮັບ ກັນເດ້ ທາງ ທາງການສອງ ເພິ່ນວ່າ 50 ລ້ານແມ່ນບໍ່ ແລະ 25 ລ້ານຫັ້ນ ຖອກ ແລ້ວກັບຄຳບາດໜຶ່ງ ຄຳ 2 ສະລຶງຖອກກ່ອນ ຍັງສອງ ຍັງຄ້າງໜຶ່ງ 2 ສະລຶງ ເຫັນດີແລ້ວ 2 ສະລຶງກັບ 25 ລ້ານນະ ກໍເປັນເມືອງງາມຢູ່ແລ້ວ ແມ່ນບໍ່ ມັນບໍ່ສະບາຍກັນດີ ແມ່ນ ເຂົາກໍບໍ່ໄດ້ໂຕ້ກັນອີກ ຄົນໄປຂໍກັນກໍໂຕ້ກັນ ຈົນມັນ ບາງຄົນມັນຊົນກໍຍັງມີ ແມ່ນຢູ່ດອກ ເປັນແຕ່ລະຄົນ ບໍ່ນີ້ຊິຖອກເທົ່າໃດ ລ້ານ ລ້ານ ຢ້ານວ່າ ຢ້ານວ່າເນາະ ຊິບໍ່ມີວັນຖອກ ຊິມີວັນຖອກຈັ່ງຊີ້ບໍ່ 5 ລ້ານກໍຍັງຄັກຍັງຊາວ ອັນນີ້ມັນກໍ ບັນທຶກເບິ່ງຈັກໜ້ອຍ ທາງໃນບ້ານບັນທຶກດອກຈັກໜ້ອຍ ບໍ່ຍາກດອກ ເປັນຂ້ອງມັນຢູ່ຕູ້ນີ້ ມັນບັນທຶກໝົດທີ່ເຂົາເນາະ ເບິ່ງຄວາມສຸກ ຖອກກໍຫຼຸບຄ່າດອງ ຄືແຕ່ເຖົ້າ ເຖົ້າຂອງລ້ານບໍ່ໄດ້ຫຼຸບໃດ ບໍ່ແລ້ວ ຫຼຸບ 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 ໃຫ້ເຕັມ ເຕັມ ເຕັມລ້ານແລ້ວຈຶ່ງຫຼຸບ ເປັນລ້ານແລ້ວກໍໄລ່ຄ່າດອງເລີຍນະ ຮີດຄອງເຮົາ ບັດເລືອກ ຮີດຄອງ ເດ້ 5 ລ້ານ ແຕ່ງໃຜແຕ່ງມັນບໍ່ ນັ້ນແຫຼະ ລົມເພິ່ນຈະແຕ່ງໃຜແຕ່ງມັນ 5 ລ້ານ ຕົງມື້ນີ້ ແມ່ນໆ ມື້ໃດມື້ແບ່ງ 5 ລ້ານ 5 ລ້ານ ມາຢູ່ແລ້ວ ມາຢູ່ ແລ້ວ ຂໍກໍຮີດ ຮີດຕົ້ມ ຮີດໜໍ່ ເຂົາແຕ່ງເອງນະ ແຕ່ວ່າແຕ່ງໃຜແຕ່ງມັນ ພີ່ກັນ ພີ່ກັນຕົ້ມໜໍ່ ພີ່ກັນ ພີ່ແຕ່ງ ຄັນສົມມຸດຮອດມື້ແຕ່ງກໍທາງນັ້ນກໍໄດ້ມາພີ້ ເວົ້າວ່າຊັ້ນ ທາງນີ້ບໍ່ເຂົ້າໃຈ ເຫັນວ່າບໍ່ໄດ້ມາ ມາ ແມ່ນ ຳມາເຮັດໃຜເຮັດມັນ ເວົ້າງ່າຍໆວ່າຊັ້ນແຫຼະ ມັນບໍ່ເຂົ້າໃຈ ເອົາຄົນລະມື້ ແຕ່ງຄົນລະມື້ ເວົ້າງ່າຍໆນະ. ເຈົ້າແຕ່ງມາ ມາໄດ້ບໍ່ພື້ນທີ່ ແຕ່ງແຕ່ງມັນນະນະ ຢູ່ ເຈົ້າບໍ່ໄດ້ຫາເຮັດໃຫ້ແຕ່ຂ້ອຍ ແຕ່ຂ້ອຍບໍ່ໄດ້ຫາເຮັດໃຫ້ເຈົ້າຫັ້ນນະ ແຕ່ງໃຜແຕ່ງມັນ ນັ້ນລະ ຫາໃຜມັນ. ເຄື່ອງສຸມາຄືເກົ່າ. ເຄື່ອງສຸມາແລ້ວແຕ່ ແລ້ວແຕ່ ແລ້ວແຕ່ ທີ່ເຮົາຫາເອງ ເຮົາຫາເອງ ຕາມກອງກະຖິນເນາະ. ບໍ່ຊິບີບເລີຍ ໂອ້ຍ ສຸມາແລ້ວ ຂ້ອຍໄດ້ຊິມໃໝ່ລາຄາເສຍລ້ານ ບໍ່ແມ່ນ ອັນເທົ່າໃດກໍບໍ່ໄດ້ວ່າກັນດອກ. ຫຼັງຈາກໄດ້ເວົ້າກັນທຸກຄົນ ມື້ນີ້ທາງຕາດອງເພິ່ນກໍໄດ້ມາຖອກກ່ອນ 5 ລ້ານ ເພາະວ່າເງິນຄ່າດອງເຮົາກໍຂາດມ້ຽນ 50 ລ້ານ ກໍເພິ່ນຖອກກ່ອນ 25 ລ້ານ ມື້ນີ້ເພິ່ນກໍຖອກກ່ອນ 5 ລ້ານ ທຸກຄົນກໍຍັງ 20 ລ້ານ ຖືວ່າມື້ແຕ່ງພຸ້ນເພິ່ນຊິໄດ້ຖອກອີກ 20 ລ້ານທຸກຄົນ. ຕອນນີ້ກໍກຳລັງເຮັດບົດບັນທຶກຢູ່. ອາຍຸປະມານຫວ່າງ ແກງຫຼວງເນາະ ນີ້ນະ ໂຕເປັນບຸດນີ້ນະ. ມາແຕ່ບ້ານແກ້ງຫຼວງ ແກ້ງຫຼວງທຸກຄົນ ກໍໄດ້ຕົກລົງຄ່າດອງກັນກໍເປັນທີ່ລຽບຮ້ອຍທຸກຄົນ ກໍໄດ້ຖອກກ່ອນ 5 ລ້ານ ມື້ນີ້ກໍຖືວ່າຍັງເຮັດບົດບັນທຶກຕອນນີ້. ໃສ່ແກງແລ້ວ ແມ່ນແລ້ວ ແກງ ແກງ ແກງຫຼວງ ແກງນາຫຼວງ ແກງນາຫຼວງ ໃສ່ຕຳປາ ແກງຫຼວງ ແກງຫຼວງ ແກງຫຼວງເນາະ ງ່າຍ ໆ ມັນຈັ່ງສະບາຍແດ່. ແກງຫຼວງຢູ່ໃສເນາະ ມີຫຼາຍ ມີສາມບ້ານນະ. ບ້ານໂນນຄູນ. ຕອນນີ້ກໍໄດ້ອ່ານໃບນ້ຳຕານພີ່ນ້ອງ ໄດ້ເຮັດບົດບັນທຶກຄູ່ບ່າວຄູ່ສາວ ພໍເປັນຫຼັກຖານ. ຮີດຄອງປະເພນີສ້າງຄອບຄົວໃໝ່ ສິນສອດຄ່າດອງທັງໝົດນີ້ຄືວ່າ 50 ລ້ານເນາະ 50 ລ້ານກີບ ຄຳໜັກ 1 ບາດ ຄວາຍສອງໂຕເນາະ. ບາດນີ້ມື້ແຕ່ງດອງນີ້ ໂຕດຽວ ຄ້າງ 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 ຄວາຍ ຖອກ 25 ລ້ານກີບເນາະ ຄຳໜັກສອງເຖິງ. ບໍ່ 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 ກັບຕົວເທົ້າ ຊຶ່ງກັບຕົວເທົ້າມື້ນີ້ເນາະ 5 ລ້ານກີບເນາະ. 5 ລ້ານກີບ. ແມ່ນ ຄວາຍໜຶ່ງໂຕເນາະ. ເນາະ. ນ້ຳລາຍໄອສະຫວ່າງນະ ເຄີຍມາກ່ອນ. ເຫຼືອແຕ່ແລ້ວ. ມີເຫຼົ້າບໍ່ ເຫຼົ້າບໍ່ ເຫຼົ້າໄຮບໍ່ ຫຼືວ່າເຫຼົ້າທຳມະດາປ້ອງເຮົານີ້? ໃຫ້ຍັງເລີຍ ມັນເປັນຂຽນໃຊ່ ບົດບັນທຶກນັ້ນ. ວ່າເຂົ້າສອງພາ. ເງິນນະອີງຕາມແລ້ວ ຄືເຫັນໃຊ້ເອົາ ບໍ່ໄດ້ ຄັນບໍ່ລົງເງິນແລ້ວບໍ່ແມ່ນຮີດ ຄັນເງິນແລ້ວເນາະ. ອັນນັ້ນເດີ ເຮົາເດີ. ສອງພາເນາະ ມີພາເຂົ້າສອງພາ ມີຫຍັງອີກ? ຫຼັງຈາກໄດ້ຕົກລົງຄ່າດອງກະໄດ້ແລ້ວເປັນທີ່ຮຽບຮ້ອຍທຸກຄົນ ຕອນນີ້ກະໄດ້ເວົ້າກັນທີ່ຮຽບຮ້ອຍ ຕອນນີ້ກະມາເຢັນນ້ຳເຢັນໃນທຸກຄົນ. ກໍແນວນັ້ນລະ ມາຊົມມາແຊວ. ທາງເພິ່ນກໍໄດ້ຂໍເມືອມື້ນີ້ພີ່ນ້ອງ ຂ້າເພິ່ນໄດ້ເວົ້າເລື່ອງຮີດເລື່ອງຄອງ ຮີດຄອງປະເພນີ. ຕອນນີ້ກໍຫຼັງຈາກໄດ້ເວົ້າເລື່ອງຄ່າດອງກໍໄດ້ເປັນທີ່ສຳເລັດຮຽບຮ້ອຍທຸກຄົນ ຕອນນີ້ກໍໄດ້ມາຕົ້ມໝູຕົ້ມຫຍັງກໍໄດ້ສຸກ ແລະກໍມາໄດ້ມາເຮັດຮີດຄອງທາງເຮືອນເຈົ້າສາວນີ້ພຸ້ນພີ່ນ້ອງ. ຕອນນີ້ກໍໄດ້ມາຄອບຄອງຮັກສາ. ຄອບຄອງຮັກສາທຸກຄົນ. ໝູເຂີຍ ໝູເຂີຍ. ຖືວ່າແລ້ວ. ຕອນນີ້ກໍໄດ້ມາແຕ່ງພາຂວັນທຸກຄົນ ຊິໄດ້ຜູກຄໍຕໍ່ແຂນ ເພາະວ່າເພິ່ນຊິເອົາໄພ້ເມືອມື້ນີ້ ມື້ສັນວັນດີ ມື້ນີ້ກໍມື້ງາມທຸກຄົນ. ມາທາງນີ້ລູກ ເຈົ້າມາຢູ່ທາງນີ້ ມາທາງນີ້ ນັ່ງທາງພຸ້ນ ພຸ້ນ ຢູ່ທາງຫັ້ນ ທາງນັ້ນ ທາງນັ້ນ ທາງລຸ່ມພຸ້ນ ທາງອາເຈົ້າພຸ້ນ. ອັນນີ້ກໍຈະເປັນເຈົ້າບ່າວ ອັນນີ້ກໍເຈົ້າສາວ ທຸກຄົນ ຊິໄດ້ຜູກແຂນ ມື້ນີ້ເພິ່ນຊິເອົາໄພ້ເມືອບ້ານມື້ນີ້ ຕອນນີ້ກຳລັງກະກຽມ ຊິໄດ້ຜູກແຂນທຸກຄົນ ຫາເຖົ້າຫາແກ່ ຫາພີ່ຫານ້ອງມາຜູກແຂນມື້ນີ້ຮະ. ໂອ້ ເຈົ້າສາວເຮົາກໍຫຼາຍມື້ນີ້ ຍັງມີແຕ່ຜູ້ໂສດໆພຸ້ນ. ປ້າຕະພຸ້ນ ຍົກນິ້ວໃຫ້ອີກ ສອງນິ້ວພຸ້ນ ຍັງໂສດເດີ ຍັງໂສດເດີທຸກຄົນ. ມີແຕ່ຜູ້ງາມໆ ມາຜູກແຂນເປັນເພື່ອນເຈົ້າສາວ ມາຜູກແຂນ ມາຜູກແຂນຫຼານມື້ນີ້ຮະ ເພິ່ນຂໍແລ້ວນະ. ຈັກໜ້ອຍເຮັດກິນບໍ່ໃສ່ໝາກເຜັດກໍມີໄດ໋. ງາມ ດີແລ້ວມັນຈຶ່ງບໍ່ເຜັດແບບນັ້ນ. ມັນມີແລ້ວໄດ໋ ໄຜບໍ່ໄດ້ ເຂົາເຮັດກິນບໍ່ເຜັດ ເຂົາເຮັດກິນບໍ່ເຜັດ. ອາຍຸ 15 16 17 18 ເອົາຜົວ. ນີ້ຫຼານສາວຂ້ອຍນີ້ ເຫັນບໍ່ນີ້? ໃຜຕ້ອງການເດີ ນີ້ຍັງວ່າງ ຍັງວ່າງເດີນີ້ ຍັງວ່າງເດີນີ້ ນີ້ ຍັງວ່າງນີ້ ນີ້ ມາຈັບຈອງໂລດ. ມັນແຕ່ເຊົ້າເລີຍນີ້ ໃສ່ຄັນແລ້ວມັນແລ້ວເລີຍນະ. ບອກສອນນັ້ນແຫຼະ ບໍ່ງາມ ບອກເອົາລູກເຂີຍກໍໄດ້ກັບລູກເຖົ້າລູກໃພ້ ເອົາຜູ້ດຽວກໍແກ່ໝູ່ເລີຍ ເອົາແກ່ໃຫ້ ນີ້ເດ້ເພິ່ນນີ້ເດ້ ໃຫ້ນາຍບ້ານຄົນນັ້ນ. ເອົານາຍບ້ານກໍມາ ນາຍບ້ານໃຊ້ຍົກໃຫ້ມືແຕ່ເຖົ້າແຕ່ແກ່ມັນບໍ່ໄດ້. ເບິ່ງຕະໂນມຸດ. ປິ່ນໃຫ້ໃນຂັນຫ້າ ຂ້ອຍຕັ້ງບໍ່ຖືກ ປິ່ນຂຶ້ນມາພີ້ຂັນຫ້າຫັ້ນ ປິ່ນຂຶ້ນມາພີ້. ນີ້ແຫຼະ ມີຂັນຫ້ານີ້ແຫຼະ ຜູກຄໍແຂນລູກຫຼານ. ມື້ນີ້ເປັນວັນງາມນຳ ເພິ່ນເອົາເມືອພຸ້ນແຫຼະບ້ານ ຖ່າຍເອົາເຖົ້າແກ່ເຂົາຜູກແຂນ ບໍ່ໄດ້ເຈົ້າຈະຜູກ ບ້ານນາຫຼວງພຸ້ນໃດ໋ ບ້ານນາຫຼວງ ເມືອສ້າງເມືອແປງພຸ້ນ ຕັ້ງມົກຕັ້ງໃຈແລ້ວລູກຫຼານກໍໄດ້ ເອົາລູກເອົາ ເອົາໃໝ່ແລ້ວນະ ເຮັດຄືເກົ່າກໍບໍ່ໃຫ້ເຮັດປານໃດ ບໍ່ແລ້ວ ເປັນຊົນປານໃດ ເປັນເຮືອນເປັນຊານແລ້ວ ພໍ່ປູ່ແມ່ຍ່າກໍໃຫ້ພໍ່ປູ່ແມ່ຍ່າຮັກແພງເຮົາ ຄັນລູກເພິ່ນແພງໃດ ຢ່າວ່າແລ້ວ ແມ່ນແຕ່ວ່າຄັນຂີ້ຄ້ານນີ້ເພິ່ນກໍເວົ້າແລ້ວຈັກໜ້ອຍ. ເອົາແລ້ວເວົ້ານີ້ ອົດເອົາແລ້ວ. ສ້າງເມືອແປງ ບໍ່ໄດ້ເຮັດໄດ້ຄືແຕ່ເກົ່າໃດ ບໍ່ແລ້ວ ເຮົາກໍເຮັດກິນທານບໍ່ໄດ້ ໄປກັບລູກກັບຜົວ ໄປສ້າງໄປສາ ໄດ້ລູກ ບໍ່ໄດ້ກິນໄດ້ເຮັດແບບນັ້ນໃດ ໂອ້ຍ ມີໝົດມີຫຍັງແລ້ວ. ຄືວ່າບໍ່ຢູ່ ຢູ່ເມຍ ຕອນນີ້ກໍກຳລັງຜູກແຂນທຸກຄົນ. ຫຼັງຈາກໄດ້ຜູກຄໍຕໍ່ແຂນ ບັດນີ້ກໍມາກິນເຂົ້າກິນປາສາມັກຄີທຸກຄົນກັບນາຍດອງ. ມື້ນີ້ກໍດີ ກໍມີເມນູແບບຊີ້ນໝູ ຊີ້ນໝູທຸກຄົນ. ເອົາຄລິບຢູ່ ເອົາ ຊີ້ນໝູ ຊີ້ນໝູ. ເປັນໜີ້ລູກ ເປັນໜີ້ເຂົາ ເປັນໜີ້ເຂົາໃດ. ມື້ນີ້ກໍໄດ້ມາກິນເຂົ້າຮ່ວມປະ ພາກິນປາຮ່ວມຖ້ວຍທຸກຄົນ ເປັນແດວ ເປັນແກ້ວເປັນດອງ. ເພິ່ນວ່າແກ້ວບໍ່ພັດ 3 ປີເປັນແຮ່ ພີ່ນ້ອງບໍ່ແວ່ 3 ປີເປັນຜູ້ອື່ນ. ມື້ນີ້ກໍໄດ້ມາຮອດຈອດເຖິງ ເອົາ ເອົາ ໄປເມືອຄົນດຽວເລີຍ. ມື້ນີ້ກໍໄດ້ມາຮອດຈອດເຖິງ ກໍ ໂອ້ ດີໃຈຫຼາຍ. ເພິ່ນກໍມາຂໍທາງຫຼານ ເປັນຫຼານບ່າວຄຳພົງ ແຕ່ວ່າບໍ່ແມ່ນນັ້ນດອກ ເຮືອນໃກ້ຄຽງແຫຼະທຸກຄົນ. ມື້ນີ້ກໍໄດ້ມາຮ່ວມງານສູ່ຂໍ ດອນກໍໄດ້ ສາຄອນກໍໄດ້. ງານສູ່ຂໍ ງານສູ່ຂໍ. ທາງພຸ້ນກໍຈະເປັນເຖົ້າເປັນແກ່ ກຳລັງຮັບປະທານອາຫານທຸກຄົນ. ແບບນີ້ແຫຼະຮີດຄອງບ້ານເຮົາ ຫຼັງຈາກເສັດສິ້ນຮຽບຮ້ອຍຈາກການສູ່ຂໍ ກໍບໍ່ໄດ້ຍາກທຸກຄົນ. ມື້ນີ້ກໍສະບາຍ ມາສູ່ຂໍກໍງ່າຍ. ໂອ້ ດີໃຈຫຼາຍມື້ນີ້ ກໍຂໍໃຫ້ລູກຫຼານເປັນເຮືອນເປັນຊານ ເປັນຝັ່ງເປັນຝາ ເປັນຜົວແກ້ວເມຍທິບ ຜົວຍິງເມຍແຊວ ຂໍໃຫ້ເຂົາຮັ່ງໆ ມີໆ ລ່ຳໆ ລວຍໆ ຢູ່ດີມີແຮງ. ໂອ້ຍ ເຫັນດີ. ຢູ່ດີມີແຮງ ຢູ່ດີມີແຮງ. ເພື່ອນຈະໄດ້ເຫັນໝູ່. ມັນກໍຈະເຫັນຕໍ່ໆ ໄປດອກ. ໂອ້ຍ ມັນຮອດຍາມແຕ່ງ ຍາມແຕ່ງ ແມ່ງຫຼາຍຄົນແລ້ວ. ເອົາ ເອົາໂຊດໄດ້. ຊ່ວງສຸກເພິ່ນກໍ ກັບມາບ້ານເກົ່າເດ້ ເມືອງດຽວກັນ. ອັນນີ້ຍັງເປັນຄວາມລັບຢູ່. ໂອ້ຍ. ເອົາ ຂໍໂທດວ່າ ລົດສອງຄັນ ຄົນບໍ່ທຸກນີ້ໃນບ້ານ ໄລ່ມືຕົກຢູ່ປະມານ. ມາ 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 ທຸກຄົນກິນເຂົ້ານຳກັນມື້ນີ້ ກິນເຂົ້າສາມັກຄີ ມາ ມາ. ໂອ້ ດີໃຈຫຼາຍມື້ນີ້ຫາ ໂອກາດດີ ເວລາວ່າງມື້ນີ້ທຸກຄົນ. ບັນຍາກາດບ້ານນອກຄອກນາເຮົາກະມ່ວນໄປຢ່າງໜຶ່ງ. ມັນບໍ່ຍາກດອກ. ທາງຄັນວ່າ ທາງຄື ຄັນລັດເປັນບໍ່ເຫັນກາວນີ້ ໄກປະລໍນີ້ ບໍ່ຮອດຊິມານາທີຮອດນີ້. ຍັງວ່າ ຄົນນີ້ມັນມັກ ຍອມໄປນັ້ນແຫຼະ ຍັງວ່າ. ບັດນີ້ກໍຫຼັງຈາກໄດ້ກິນເຂົ້າກິນປາ ກິນເຂົ້າກິນນ້ຳແລ້ວ ຫຼັງຈາກເພິ່ນໄດ້ມາຂໍໄພ້ກະແລ້ວເປັນທີ່ຮຽບຮ້ອຍ ຕອນນີ້ກໍເອົາໄພ້ເມືອເລີຍທຸກຄົນ. ເພິ່ນກໍດີມົກດີໃຈຫຼາຍ ໄດ້ເອົາໄພ້ ກຳລັງກຽມຊິໄດ້ເອົາເມືອໄພ້ມື້ນີ້ ເພາະວ່າມື້ຍາມງາມດີພຸ້ນນະພີ່ນ້ອງ. ມື້ນີ້ກໍດີ ກະທັງພໍ່ໆ ແມ່ໆ ທາງນີ້ກໍໄດ້ຝາກລູກຝາກຫຼານ.